ສຸກສະບາຍດີເຈົ້າ, ມື້ນີ້ແຮັບປີພາທົວເຊັກອິນກັນອີກເທື່ອ. ມື້ນີ້ມາກິນເຂົ້າອີກເທື່ອໜຶ່ງເນາະ ຢູ່ທີ່ແພປານ້ຳເພັດ ກັບດາລາຮັບເຊີນເນາະ ກັບເສຍຜູ້ຂ້ານີ້ເອງເນາະ. ມັນຊິຄືກົບ ເພິ່ນນະ. ເອົ້າ ສະບາຍດີ. ມັນຖອນໃສ່ບົວ. ໂດຍ ແພນ້ຳເພັດເຈົ້າ, ມື້ນີ້ມາກິນເຂົ້າຢູ່ທີ່ແພນ້ຳເພັດ. ແພນ້ຳເພັດນີ້ ມີດອນ ຫ່າງຈາກປາກເຊກໍປະມານຢູ່ 20 ກວ່າກິໂລນີ້ແຫຼະເນາະ. ໂອເຄ ດຽວເຮົາພາຊົມບັນຍາກາດເຈົ້າ. ມີເກາະມີດອນທຳມະຊາດ. ໂຕນີ້ເປັນນ້ຳຂອງເດີ. ນີ້ເປັນແພປາສົດເຈົ້າ, ມີປາຫຼາກຫຼາຍ, ປານ້ຳຂອງເນາະ, ປານ້ຳຂອງ ບໍ່ແມ່ນປາລ້ຽງ. ເຮືອນແພນ້ຳເພັດ. ດຽວຊິພາໄປເບິ່ງ ມີປາແຂ້ ປາທຸກໆຢ່າງຫັ້ນແຫຼະ. ດຽວໄປເບິ່ງກ່ອນວ່າມື້ນີ້ມີປາຫຍັງກໍໄດ້ກິນໂຕນັ້ນ, ປາທີ່ຫາຍາກ. ໂອເຄ ໂຕນີ້ເປັນພູເນາະ. ໂຕນີ້ເປັນແພ. ດຽວພາລົງໄປ. ອັນນີ້ເປັນທາງລົງເຈົ້າ. ໄປ ພາລົງໄປ. ມີເກາະມີດອນ, ຝັ່ງນັ້ນກໍເມືອງລາວ, ຝັ່ງນີ້ກໍເມືອງລາວເນາະ. ນັ່ງເຮືອໄປນັ່ງຫຼິ້ນດອນ, ນັ່ງເຮືອໄປກິນເຂົ້າແກງຫວາ. ອິວ ໄປ ດຽວພາໄປ. ບັນຍາກາດເຈົ້າ ລົງມາຮອດແພແລ້ວເນາະ. ເຫັນຢູ່ບໍ່ນໍປາ? ປານ້ອຍ. ແຂກກະຊິຄຶກຄື້ນ. ເລືອກ ເລືອກ ເອົາປາແຂ້ລູກ. ປ້າຈະເອົາປາແຂ້. ເຫຼືອໂຕສຸດທ້າຍ ເຫຼືອໂຕສຸດທ້າຍ. ນີ້ ໂຕໃຫຍ່ໆນີ້. ໂອ້ ຫາລູກ ມັນໃຫຍ່ໂພດຕິບໍ? ນີ້ເດ້ ໂຕສອງສາມລູກ. ກິນຢູ່ບໍ່? ປາແຂ້ມັນໃຫຍ່. ສີ່ຄົນເນາະ? ຫ້າ ຫ້າຄົນ. ຈັກຄົນນີ້ນະ? ຫ້າຄົນ. ນີ້ບໍ່ເກີນ ຢ່າງເກັ່ງນີ້ປະມານ ເຈົ້າ ອັນ 4 ໂລໄດ້ບໍ່? ຢ້ານກວ່າ ກວ່າບໍ່? 4-5 ໂລ. ເອົາອອກມາໂຊແດ່ຮະໝ່ຳ. ແຕ່ລະຄາວມານີ້ ມັນເປັນສຽງນີ້. ເນື້ອມັນເຫຼືອງາມເນາະ. ໂອເຄ ອາຫານເຮົາກໍຊິປະມານນີ້ ກິນເບິດແລ້ວລະ ຫິວແຮງມາບາງຫັ້ນ. ປາເພ້ຍ ມີປີ້ງ ມີລາບ ລາບຜົງ ອີຫຍັງກໍກ້ອຍ ເຂົາຮ້ອງວ່າກ້ອຍພັນ. ມີຕົ້ມ ມີປີ້ງ. ເປັນຈັ່ງໃດເຈົ້າ ແຊບຢູ່ບໍ່? ແຊບ. ເບິ່ງຫຸ່ນນາງໂລດເນາະ. ສັງເກດຫຸ່ນແລ້ວກໍສັງເກດເຂົ້າ. ປຶບ ເບິດ. ໂອເຄ. ເປັນແນວໃດເຈົ້າ ມື້ນີ້ແຮັບປີພາທົວເນາະ ກະມັກບໍ່ມັກແນວໃດເນາະ EP ນີ້ ແລ້ວກະ EP ຕໍ່ໄປ ຢ່າລືມ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດໝາກກະໂລງອີກ ເພື່ອເຕືອນໃນ EP ຕໍ່ໄປເຈົ້າ. ໂອເຄເຈົ້າ ບາຍ.